ບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະທິນຈຳປາຊິພາພີ່ພານ້ອງມາເຮັດຮົ້ວ ບໍ່ໄດ້ຫາກິນຫາຢາກລະ ເຮັດຮົ້ວມັນແລ້ວກ່ອນ. ບໍ່ອຶດແຕ່ວຽກພີ່ນ້ອງເອີຍ ເຮັດຮົ້ວຕາມແຄມຫ້ວຍພີ່ນ້ອງ. ຊຸມນີ້ເຮັດໄປແລ້ວ ເຮັດຮອດ ກຳລັງຮອດບ່ອນນີ້. ກໍບໍ່ຄ່ອຍໄດ້ຖ່າຍຄລິບຫາກິນຫາຢາກໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເພາະວ່າຊ່ວງນີ້ວຽກກໍຫຼາຍແດ່ ກະເຮັດສວນມັນ. ໂອ້ ມື້ກ່ອນກໍຖາງ ຕັດໄມ້ ຕັດຫຼັກ ຫຼາຍຢ່າງຫຼາຍແນວ ເພື່ອຊິເປັນໄຮ່ພີ່ນ້ອງເອີຍ. ເມື່ອຄືນນີ້ກໍໄປຢູ່ດອກ ຫາກິນ ຫາກັບທ້າວເຈັງນະ ເຫັນປາຄໍ່ໃຫຍ່ໂຕໜຶ່ງກໍບໍ່ໄດ້ຊ້ຳ ເອົາລູກໜ້ານ້ອຍລົງໄປກໍບໍ່ຫານຍິງ. ວ່າຊິໄປກັບເພິ່ນອີກວ່າແລງ. ເຮັດຮົ້ວນີ້ກໍມາເຮັດກັບທ້າວເຈັງເນາະພີ່ນ້ອງ ຫາເພິ່ນມາຊ່ອຍ ມາຊ່ອຍເຮັດຮົ້ວ. ເຮັດກໍບໍ່ຮ້ອນແດດຮ້ອນນາຍດອກ ເຮັດຕາມແຄມຫ້ວຍໄປ. ນີ້ຄົນດຸ ນີ້ໃໝ່ ແຕ່ຍັງເດັກນ້ອຍນີ້ເອົາໄປເຮັດເຮືອເດ້. ເລີ່ມແລ້ວ ເອົາຫຼັກມາໃສ່ຂຸມ ຂຸດຂຸມໄວ້. ອັນນີ້ກໍຊິເປັນແມ່ນ້ຳຫ້ວຍກອງທ້າວເນາະພີ່ນ້ອງ. ເຮັດຫັ້ນແຫຼະ ເຮັດຂຶ້ນໄປພຸ້ນເລີຍ. ຝັງຫຼັກແລ້ວເນາະພີ່ນ້ອງ, ຕຽມຊິຕອກໄມ້ຈັງໄຟເຂົ້າແລ້ວບັດນີ້. ຕັດໄມ້ຈັງໄຟພໍດີເບິດກໍໜຶ່ງພີ່ນ້ອງ ເພື່ອຊິມາເຮັດຮົ້ວນີ້ ກະຕັດອອກຈາກສວນແດ່ ຢ້ານມັນງຳມັນ. ອັນນີ້ລຳນ້ອຍໆ ພໍດີຕອກເປັນລຳໂລດເດ້. ຊຸບປາເຈັງນີ້ຕອກສົດໆເດີຈ້າ. ໂອ້ ເປັນຮູບເປັນຮ່າງແລ້ວ. ແລ້ວລະພີ່ນ້ອງ ເບື້ອງນີ້ ຕັດກະບໍ່ຖີ່ປານໃດ ຕັດຫຼາຍເຕີບ ໃສ່ຫ່າງໆ. ດັກໄມ້ນີ້ກະຊິຕັດເອົາໃນໄຮ່ນີ້ແຫຼະເນາະພີ່ນ້ອງ ໄມ້ດູ່ ໄມ້ ຈັກໄມ້ຫຍັງແດ່ບໍ່ຮູ້. ສ່ວນທີ່ເຫຼືອກະເອົາໄວ້ເຜົາຖ່ານ ທ່ອນງາມໆແດ່ກະເອົາມາເຮັດຫຼັກຮົ້ວ. ຊຸບປາເຈັງ ອັນນີ້ຊິໄປຂຶ້ນໄປເຮັດຢູ່ເທິງເນາະພີ່ນ້ອງ ບາດນີ້. ກະວ່າກະເຫັນຂອງແທ້ເນາະພີ່ນ້ອງ ໄປເບິ່ງນຳກັນ. ນີ້ ເຊັດໆ ໂອ້ ໂຫດເປັນໂຫດພີ່ນ້ອງ. ໂອ້ ຮັງມິ້ມ ຂອງຫວານ ບໍ່ ໄປ ກຳລັງຊິເບິ່ງໃກ້ໆ ແຕ່ອື້ໃສ່ໂລດ ມັນ ຮັງມິ້ມຂອງຕາເວັນ ມັນກະໂຫດໆແບບນີ້ພີ່ນ້ອງ. ບໍ່ວ່າມິ້ມ ບໍ່ວ່າເຜິ້ງ ຄັນວ່າເປັນຮັງຂວາງຕາເວັນແນວນີ້ນີ້ ມັນຊິໂຫດເປັນພິເສດ ມັນຊິຮ້າຍແຮງ. ຊິຫາເອົາຢູ່ບໍ່ນີ້ ເບິ່ງ ເບິ່ງໃໝ່ ຄ່ອຍໄປແດ່. ພາແຕ່ອື້ໃສ່ໂລດໝ່ອງໜຶ່ງ. ໂອ້ໂຫ ຄືຊິບໍ່ໄດ້ກິນນ້ຳມັນນັ້ນແຫຼະພີ່ນ້ອງ ບໍ່ກ້າເອົາ ບໍ່ຫານເອົາເດ້ ຢ້ານມັນຕອດ. ແຕ່ກໍບໍ່ເຄີຍຖືກມິ້ມຕອດຈັກເທື່ອ ຈັກຊິເຈັບ ຈັກຊິບໍ່ເຈັບ ແຕ່ຄືຊິເຈັບເຕີບຢູ່ດອກ ຂ້ອຍວ່າ. ມັນບໍ່ຮ້າຍແລ້ວບາດນີ້ ຮ້າຍ ຮ້າຍ ຢ່າເດີ. ໄປດີກວ່າ ມາແລ້ວ. ບໍ່ຫານເອົາດອກ ບໍ່ໄດ້ກິນແຫຼະ. ໂອ້ ເຮັດ ເອົາໄດ້ ໄລ່ບໍ່ປາເລີຍພີ່ນ້ອງ. ເອົ້າ ມິ້ມນ້ອຍຕົວດຽວໄລ່. ໂອ້ຍ ໂອ້ ໂອ້ ເມື່ອຍ. ພໍໄລ່ແທ້ໄລ່ວ່າ ໂອ້ ຫອບ ໄລ່ບໍ່ປ່ອຍເລີຍ. ບໍ່ໄດ້ກິນນ້ຳຫວານເພິ່ນນັ້ນແຫຼະແນວນີ້. ສຳລັບຄລິບນີ້ກະຂໍລາພຽງສ່ຳນີ້ກ່ອນເນາະພີ່ນ້ອງ ພີ່ນ້ອງ. ພໍ້ກັນຄລິບໜ້າ. ຖິ່ນຈຳປາ ຂໍລາໄປກ່ອນ ສະບາຍດີ. ໂອ້ຍ ເມື່ອຍ.